ສະບາຍດີທຸກຄົນ ສະບາຍດີ. ມື້ນີ້ຈະມາອັບເດດຕອນເຊົ້າມື້ນີ້ ເຫດການນ້ຳຖ້ວມເຂດດາໂລ ບ້ານຜາຊ້າງເນາະ. ອັນນີ້ກໍເປັນຮອບທີສອງແລ້ວທີ່ວ່າມັນຖ້ວມໄປແລ້ວ. ຫວ່າງສຸດເດືອນກ່ອນໆນັ້ນກໍຖ້ວມໄປແບບກະຕືລືລົ້ນ ຖືວ່າຫົນທາງກະເຊາະກະເຈື່ອນໂດຍບໍ່ມີໃຜມາແປງເທື່ອ. ແລ້ວມື້ນີ້ຕອນເຊົ້າມື້ນີ້ຝົນຕົກແຮງໜັກຢູ່ໃນເຂດຂຸນຫ້ວຍດົກ ຢູ່ທາງເໜືອຂຸນຫ້ວຍດົກເນາະ ຖືວ່າເຮັດໃຫ້ນ້ຳນີ້ໄຫຼຜ່ານເຂົ້າມາທາງເຂດດາໂລ ເຂດບ້ານຜາຊ້າງ. ຕອນນີ້ກຳລັງຮຸນແຮງ ກະວ່າກຽມຈະລົງໄປແລ້ວ ນ້ຳກະໄດ້ເນາະ. ຖືວ່າລົດກະໄປບໍ່ໄດ້ ພໍ່ແມ່ພີ່ນ້ອງບ້ານເຮົາເນາະ. ເບິ່ງມັນປັ່ນ ມັນອັນນັ້ນ ເອົາຂີ້ເຫຍື້ອຂີ້ເຫຍົາລົງມາປານຢູ່ເຂດດາໂລໂຕນີ້ນີ້ນະ ເຮັດໃຫ້ນ້ຳມັນເຍີງຂຶ້ນຖ້ວມຫົນທາງເນາະ ເຊາະເຈື່ອນເປັນຫົນທາງ ເປັນຫຍັງແຕ່ນ້ອຍໆໜຶ່ງແຖວນີ້ ມັນເຊາະມັນເຈື່ອນອອກໝົດ ຂີ້ເຫຍື້ອຂີ້ເຫຍົາ ພໍ່ແມ່ພີ່ນ້ອງບ້ານເຮົາເອີຍ. ກະສຸດແລ້ວນີ້ມັນຖ້ວມໄປກະບໍ່ມີໃຜທັນມາແປງໃຫ້ເທື່ອເນາະ ຖືວ່າລົດໄປມາຫາສູ່ກັນກະສຸດລຳບາກ. ມັນເບິ່ງມັນດູດມັນປັ່ນ ມີຂີ້ເຫຍື້ອຂີ້ເຫີບຂີ້ເຫີມມາອັດມາຖົມ ວ່າເປັນຕາຢ້ານແທ້ ພໍ່ແມ່ພີ່ນ້ອງບ້ານເຮົາ. ກົດໄລ ກົດແຊ ກົດຕິດຕາມບຸນຍັງໄວ້ເດີ ພີ່ນ້ອງເອີຍ.